ປະມານຈັກຮອບ? ເຈັດຮອບບໍ່? ໂອ້ ເອົາ ທັກທາຍສະບາຍດີ FC ຄືເກົ່າທຸກຄົນ ສະບາຍດີຄືເກົ່າ. ມື້ນີ້ບ່າວວົງກະຊິໄດ້ເດີນທາງເລາະຊົນນະບົດຄືເກົ່າທຸກຄົນ ຊິໄປຫານ້ອງໆຄືເກົ່າ ເພາະວ່າບ່າວວົງກະບໍ່ໄດ້ອອກຄລິບດົນແລ້ວທຸກຄົນ ກະສອງສາມມື້ອອກຄລິບເທື່ອໜຶ່ງທຸກຄົນ ເພາະວ່າຢູທູບມັນມີບັນຫາ ກະເລີຍທໍ້ໜ້ອຍໜຶ່ງທຸກຄົນ. ຈັ່ງໃດກະຝາກໄປຮັບຊົມນຳກັນທຸກຄົນ ບ່າວວົງກະຊິໄດ້ເດີນທາງໄປສູ່ໝູ່ບ້ານອາຫຼອງທຸກຄົນ. ຈັ່ງໃດກະຂໍຂອບໃຈຫຼາຍໆ FC ທີ່ໃຫ້ກຳລັງໃຈບ່າວວົງທຸກຄົນ ບໍ່ໃຫ້ທໍ້ຖອຍ. ຈັ່ງໃດມື້ນີ້ກະບ່າວວົງກະຊິໄດ້ອອກຄລິບຄືເກົ່າ. ຕອນນີ້ກະຄືຊິຂ້າມຂົວຈະໂລຍທຸກຄົນ ເພາະວ່ານ້ຳມັນຫຼາຍ ຝົນຕົກ. ຈັ່ງໃດກະຝາກກົດໄລກົດແຊ ກົດຕິດຕາມທຸກຄົນ. ວ້າ ທຸກຄົນເອີຍ ນ້ຳຫ້ວຍຈະໂລຍນີ້ມັນໃຫຍ່ອີກແລ້ວທຸກຄົນ ແຕ່ມັນກະໄປໄດ້ ຄົນໜຶ່ງນະໄປໄດ້ທຸກຄົນ ບໍ່ເປັນຫຍັງ. ແຕ່ວ່າມັນຫຼາຍກວ່ານີ້ກໍ ໂອ້ຍ ຂ້າມບໍ່ໄດ້ເລີຍທຸກຄົນ ເພາະວ່າມັນແຮງ ນ້ຳນີ້ນະ ມັນແຮງຫຼາຍ. ເບິ່ງນີ້ ເສັ້ນທາງທີ່ຈະໄປບ້ານບ່າວວົງທຸກຄົນ. ຕອນນີ້ບ່າວວົງກະຊິໄປໝູ່ບ້ານອາຫຼອງ. ເອົາ ທຸກຄົນ ຕອນນີ້ກະບ່າວວົງກະຊິໄດ້ໄປເບິ່ງເຂົາເຈົ້າເຮັດແບບງານລະປືບທຸກຄົນ ງານລະປືບ ງານເຮັດບຸນໃຫ້ຄົນທີ່ເສຍຊີວິດແລ້ວທຸກຄົນ. ຈັ່ງໃດກະຝາກໄປຮັບຊົມນຳກັນທຸກຄົນ. ອັນນີ້ກະຈະເປັນໃນໝູ່ບ້ານຂອງແກ້ງອາຫຼອງທຸກຄົນ. ເອົາ ທຸກຄົນ ກະຈະເປັນຫຼັງຄານີ້ແຫຼະທຸກຄົນ ຫຼັງຄານີ້ເລີຍ. ນີ້ທຸກຄົນ ຕອນນີ້ກະຄືທາງໝູ່ບ້ານເຂົາເຈົ້າກະຫຼາຍໆຄົນທີ່ເຂົາເຈົ້າມາສະແດງຄວາມເສຍໃຈກັບຄອບຄົວທີ່ເສຍຊີວິດທຸກຄົນ. ຕອນນີ້ທາງຊາວບ້ານເຂົາເຈົ້າກະໄດ້ກະກຽມທຸກຄົນ. ຕອນນີ້ເຂົາເຈົ້າເຮັດໂລງລຽບຮ້ອຍ ເປັນທີ່ລຽບຮ້ອຍແລ້ວທຸກຄົນ. ດຽວບ່າວວົງກະຊິພາໄປເບິ່ງໃກ້ໆ ເພາະວ່າຫຼັງຈາກເຂົາເຈົ້າໄປເອົາໝໍ້ແລ້ວ ກະຄືເຂົາກະຊິໄດ້ເຮັດງານລະປືບທຸກຄົນ. ອັນນີ້ກະຄືເຂົາເຈົ້າກະກຽມທຸກຄົນ ເຂົາເຈົ້າກະກຽມກະເອົາກອງທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫ້າອັນທຸກຄົນ ຕ້ອງມີກອງນີ້ທຸກຄົນ. ຕອນນີ້ເຂົາເຈົ້າກະຕ້ອງໄດ້ຕາກແດດ ເພາະວ່າໃຫ້ມັນ ໜັງງົວນີ້ ໃຫ້ມັນແຫ້ງທຸກຄົນ ຖ້າມັນແຫ້ງແລ້ວມັນຕີມັນຈະດັງທຸກຄົນ. ຕອນນີ້ກະຄືເຂົາເຈົ້າເຮັດແບບຫ້າງທຸກຄົນ ລຽບຮ້ອຍແລ້ວ ກະຈະເປັນໂລງ ເຮັດເປັນທີ່ລຽບຮ້ອຍທຸກຄົນ. ເຂົາເຈົ້າກະໄດ້ກະກຽມມາເປັນຢ່າງດີທຸກຄົນ. ເອົາ ນີ້ກະມີຊາວບ້ານຫຼາຍໆ ຈຸດນັ້ນກະຈະເປັນຜູ້ສາວທຸກຄົນ. ຈະເປັນຜູ້ສາວທີ່ເຂົາເຈົ້າມາຮັບໃຊ້ຢູ່ນີ້ແຫຼະທຸກຄົນ. ເອົາ ຈັ່ງໃດກໍຝາກໄປຕິດຕາມຮັບຊົມຈັກໜ້ອຍ ເພາະວ່າຕອນນີ້ເຂົາເຈົ້າກໍຍັງຖ້າ ຍັງລໍຖ້າໝໍ້ມາທຸກຄົນ ຕ້ອງມີໝໍ້ອີກແຫຼະ. ເອົາ ທຸກຄົນ ຕອນນີ້ກະບ່າວວົງກະບໍ່ຮູ້ວ່າເຂົາເຈົ້າຊິເຮັດຈັ່ງໃດນະ ເພາະວ່າເຂົາກະຕ້ອງມີເຂີຍມານຳທຸກຄົນ ນີ້. ເອົາ ແຫ່ກ່ອນທຸກຄົນ ຕ້ອງໄດ້ແຫ່ກ່ອນນະ. ຊິແມ່ນແບບເຂົາເຈົ້າແຫ່ກ່ອນທຸກຄົນ ບ່າວວົງກະບໍ່ຮູ້ວ່າມັນເປັນຈັ່ງໃດ. ກະຜູ້ສາວໄປນຳທຸກຄົນ. ຕອນນີ້ບ່າວວົງກະຊິໄດ້ໄປນຳເຂົາເຈົ້າທຸກຄົນ ວ່າເຂົາເຈົ້າເຮັດຫຍັງແດ່ ເພາະວ່າບ່າວວົງກະບໍ່ເຄີຍແບບໄປງານແບບນີ້ນະທຸກຄົນ ງານແບບບຸນແຈກທີ່ໃຫ້ຄົນທີ່ເສຍຊີວິດທຸກຄົນ. ຈັ່ງໃດກະຝາກໄປຕິດຕາມຮັບ. ໂອ້ ຄົນນີ້ຫຼາຍອີ່ຫຼີທຸກຄົນ ເຂົາເຈົ້າມາໝົດບ້ານເລີຍ. ທັງຜູ້ສາວ ທັງຜູ້ບ່າວ ຫຼາຍໆຄົນເລີຍທຸກຄົນ. ຈຸດນີ້ກໍຄືຈຸດທີ່ເຂົາເຈົ້າແບບວ່າໄປເອົາບ່ອນຂຸມເກົ່າທຸກຄົນ ໄປເອົາບ່ອນຂຸມເກົ່າ ບ່ອນທີ່ເຂົາເຈົ້າໄປຝັງ ເຂົາເອີ້ນວ່າຍາດຕິພີ່ນ້ອງເຂົາແຕ່ເກົ່າ ແຕ່ກີ້ແຕ່ກ່ອນທຸກຄົນ ທີ່ເສຍຊີວິດ ເຂົາເຈົ້າກະແບບໄປເອົາ ເອີ້ນວ່າດິນທຸກຄົນ ໄປເອົາດິນບ່ອນທີ່ເຂົາເຈົ້າໄປຝັງແຕ່ກີ້ນະ. ທຸກຄົນ ຕອນນີ້ເຂົາເຈົ້າກະຊິໄດ້ເອີ້ນຜີກ່ອນທຸກຄົນ ເບິ່ງ ທັງເບິດໃນໝູ່ບ້ານເລີຍ ທີ່ເຂົາເຈົ້າມາ ທັງຜູ້ສາວແດ່ທຸກຄົນ. ອັນນີ້ກໍຄືເຂົາເຈົ້າແບບເຮັດພິທີທຸກຄົນ ຊິໄດ້ເຮັດພິທີເອົາໄກ່ໂຕໜຶ່ງ ກະເອົາເຂົ້າສານມາຈ້ຳນຳ. ມັນເປັນວິທີແບບຊົນເຜົ່າທີ່ວ່າແປກ ຍັງນັບຖືສາສະໜາແຕ່ດັ້ງເດີມທຸກຄົນ. ເຊີນຜີບໍ່? ໂອ້ ຍາດຕິພີ່ນ້ອງເຂົາມາຮ່ວມນຳກັນ. ພວກຕາຍກ່ອນ. ອໍ ຈັ່ງຊັ້ນບໍ່? ແມ່ນ. ສະແດງວ່າເຂົາເຈົ້າເອີ້ນຢູ່ນີ້ເນາະ ເອີ້ນບ່ອນເສັ້ນທາງ. ແມ່ນ ເສັ້ນທາງ ເສັ້ນທາງທີ່ເຂົາເຈົ້າໄປຝັງຜີ. ແມ່ນ. ໂອ້ ທາງເຂົ້າໄປ ທຸກຄົນ ຝັງສົບທາງນີ້. ໂດຍ ເພາະວ່າມີບ່າວດົງ ເປັນເຈົ້າພາບບ້ານ ໜ້າຈະຮູ້ດີທຸກຄົນ. ຕອນນີ້ກໍຄືເຂົາເຈົ້າແບບ ຫຼັງຈາກເຂົາເຈົ້າເອີ້ນຜີແລ້ວທຸກຄົນ ເຂົາເຈົ້າກໍຈະເອົາຂວັນຜີມາເຂົ້າບ່ອນທີ່ເຂົາເຈົ້າຊິເຮັດລະປຶບທຸກຄົນ. ຈັ່ງໃດກໍໄປຮັບຊົມນຳກັນ ເພາະວ່າມັນເປັນປະເພນີທີ່ເຮັດແຕກຕ່າງຈາກບ້ານອື່ນທຸກຄົນ. ໂອເຄເນາະ ໄກ່ຂັນລະງາມເນາະ. ໂອ້ ຄົນນັ້ນລາວເຖິງເຮົາເຫັນ. ສະແດງວ່າແບບວ່າເຂົາຕ້ອນຮັບເນາະ ຕ້ອນຮັບເປັນຢ່າງດີເລີຍ. ໂອ້ ທຸກຄົນເດີ ມື້ນີ້ກະຫຼາຍໆຄົນໃນໝູ່ບ້ານນີ້ກະບໍ່ໄດ້ອອກໄປໃສ ມື້ນີ້ມີແຕ່ເຂົາເຈົ້າຢູ່ໃນເຮືອນ ເອີ້ນວ່າໄປເຮັດວຽກງານບໍ່ໄດ້ທຸກຄົນ ໃນໝູ່ບ້ານນີ້ນະ ວ່າມັນເປັນມື້ທີ່ເກີດເຫດ ເຂົາເຈົ້າເກີດປະສົບການແບບນີ້ທຸກຄົນ ມີຄົນທີ່ວ່າເສຍຊີວິດແບບນີ້ທັງໝູ່ບ້ານເລີຍ ບໍ່ໄດ້ໄປໃສ ຢູ່ແຕ່ໃນເຮືອນທຸກຄົນ. ເຖິງວ່າຊິເຮັດຮຸດເຂົ້າອີ່ຫຍັງກໍແລ້ວແຕ່ ເຈົ້າກະບໍ່ໄດ້ໄປ ເປັນປະເພນີ ຖ້າຜູ້ໃດໄປມັນກະຊິຄະລຳຕໍ່ເຮືອນຕໍ່ຊານທຸກຄົນ. ເຈົ້າກໍເລີຍບໍ່ເຮັດວຽກເຮັດງານ ສະເພາະມື້ນີ້ກັບມື້ອື່ນທຸກຄົນ. ຕອນນີ້ທຸກຄົນ ຫຼັງຈາກທີ່ເຂົາເຈົ້າໄປເອີ້ນຂວັນຜີແລ້ວທຸກຄົນ ໂອ້ ຄືວ່າຝົນຊິຕົກເລີຍທຸກຄົນ. ມັນກໍແປກຫຼາຍເດ້ ເບິ່ງ ຕອນທີ່ເຮົາມາກະຝົນບໍ່ໄດ້ຕົກເດ້ ແຕ່ວ່າເຂົາເຈົ້າຊິເອົາຄົນນະໄປໄວ້ຢູ່ສົບທຸກຄົນ ກໍເລີຍແບບຝົນຊິຕົກເລີຍທຸກຄົນ. ໂອ້ ດຽວ ມັນກໍເປັນຕາມປະເພນີທຸກຄົນ ມັນກໍເປັນຈັ່ງຊີ້ແຫຼະ ປະເພນີແຖວຊົນເຜົ່າເຮົາ. ເບິ່ງຕອນນີ້ເຂົາເຈົ້າກໍ ແບບວ່າຊິເອົາຄົນໄປໄວ້ຢູ່ສົບແລ້ວທຸກຄົນ ໄປໄວ້ຈຸດທີ່ເຂົາເຈົ້າເຮັດຮ້າງ ແລ້ວກໍຊິເຮັດລະປືບຕີກອງທຸກຄົນ. ກໍຈັ່ງໃດກໍສະແດງຄວາມເສຍໃຈນຳທຸກຄົນ. ຕອນນີ້ກະເຂົາເຈົ້າກະຊິເອົາລົງຢູ່ໃນໂລງສົບແລ້ວທຸກຄົນ. ຕອນນີ້ເຂົາເຈົ້າກໍໃສ່ຢູ່ໂລງສົບແລ້ວທຸກຄົນ. ຫຼັງຈາກເຂົາເຈົ້າໃສ່ແລ້ວກໍຄືກໍລໍຖ້າໝໍ, ເຂົາເຈົ້າໄປເອົາໝໍແຕ່ບ້ານອື່ນ ແລ້ວກໍມາເຮັດພິທີທຸກຄົນ, ມາເຮັດພິທີໃຫ້ສຳເລັດ. ມື້ອື່ນກໍຈະໄດ້ໄປສົ່ງສະການທຸກຄົນ. ຈັ່ງໃດກໍຝາກໄປຮັບຊົມຄລິບຕໍ່ໄປທຸກຄົນ. ຄລິບນີ້ກໍຈະໄດ້ພໍສ່ຳນີ້ກ່ອນທຸກຄົນ, ເພາະວ່າເຂົາເຈົ້າກໍຕ້ອງໄດ້ລໍຖ້າໝໍ, ເຂົາເຈົ້າໄປເອົາໝໍ. ຫຼັງຈາກນັ້ນກໍຊິໄດ້ຕີກອງແລ້ວທຸກຄົນ. ນີ້ກໍຈະເອົາກອງສີ່ຫ້າອັນນີ້ຈະໄດ້ຕີທຸກຄົນ. ຕອນນີ້ກໍຄືຫຼັງຈາກທີ່ເຂົາເຈົ້າເອົາຄົນໃນສົບແລ້ວ ເຂົາເຈົ້າກໍຕ້ອງໄດ້ ແບບວ່າຕ້ອງໄດ້ອ້ອມບ່ອນທີ່ເຂົາເຈົ້າເຮັດຮ້າງນີ້ທຸກຄົນ. ກໍບໍ່ຈັກໄດ້ຊິວ່າຈັ່ງໃດ ປະມານຈັກຮອບ? ເຈັດຮອບບໍ່? ໂອ້ ທັງເຄີຍທັງ ເຈັດຮອບແລ້ວກໍກັບ ກັບຄືນອີກບໍ່? ອໍ ກັບທາງເກົ່າເນາະ. ໂອ້ ທຸກຄົນ ເປັນປະເພນີທີ່ວ່າແປກ. ຜູ້ສາວກໍຊິໄດ້ຍິນເຫຼົ້າທຸກຄົນ, ສາວຍິນເຫຼົ້າໃຫ້ຜູ້ທີ່ວ່າຕີກອງ. ບັນຍາກາດໃນໝູ່ບ້ານທຸກຄົນ ໝູ່ບ້ານແກງອາລອງທີ່ເພິ່ນປະສົບໄພແບບນີ້ທຸກຄົນ ກໍຄືຄົນເສຍຊີວິດໃນໝູ່ບ້ານ ເຂົາເຈົ້າກໍຢູ່ຫຼາຍໆຄົນແບບນີ້ ເບິດ ເຂົາເຈົ້າກໍຈະໄດ້ງານແບບໝົດຄືນແລ້ວທຸກຄົນ ໝົດຕອນເຊົ້າຈຶ່ງໄດ້ໄປສົ່ງສະການນະ. ໂອ້ ເຄື່ອງຫຼາຍເນາະ ບໍ່ດົງ. ແມ່ນ ເຄື່ອງຫຼາຍອີ່ຫຼີຄັບ. ອັນນີ້ ແຕ່ວ່າເຄື່ອງມັນແປວ່າທີ່ເຂົາຖວາຍ ນີ້ເປັນງານເຂົາຕີກອງນະທຸກຄົນ. ຖ່າຍດີ ເຂົາເຈົ້າແບບຊິເຮັດພິທີກ່ອນທຸກຄົນ ເຂົາເຈົ້າກໍເອົາເຄື່ອງຂອງມາ ເຄື່ອງທີ່ຄົນທີ່ວ່າເສຍຊີວິດນັ້ນແຫຼະທຸກຄົນ ເຂົາເຈົ້າກໍມາໄວ້ບ່ອນນີ້ນະ ແລ້ວເຂົາເຈົ້າກໍມາເອົາຜູ້ຍິງແດ່ ມາຫຼາຍໆຄົນເດ້. ມີຜູ້ສາວບໍ່? ຜູ້ສາວເນາະ ສາວໝາກແກບ ມາປືດບໍ່? ປືດ. ໂອ້ ທຸກຄົນນະ ກາສະແດງຄວາມເສຍໃຈນຳທຸກຄົນ ຫຼັງຈາກເຂົາເຈົ້າຢູ່ນີ້ປະມານຈັກນາທີເນາະ ຈັກຊົ່ວໂມງ ໄດ້ບໍ່ຊົ່ວໂມງໜຶ່ງ ເຂົາເຈົ້າຢູ່ນີ້ນະ ໄດ້ບໍ່ຊົ່ວໂມງໜຶ່ງ? ກວ່າຊົ່ວໂມງ ກວ່າບໍ່? ເຂົາຕີກອງຈັກໜ້ອຍປະມານວ່າເຄິ່ງຊົ່ວໂມງແລ້ວເຂົາຈັ່ງຢຸດ. ເຂົາວຽນຮອດເຈັດຮອບຄືກັນ. ເຈັດຮອບເນາະ. ໂອ້ ອັນນີ້ກໍເປັນເຮັດພິທີກ່ອນຊິຕີນະ ຕີກອງເນາະ. ກ່ອນເຂົາຊິຕີກອງກ່ອນ ກໍຕ້ອງວ່າແບບວ່າພິທີເຂົາທີ່ເຮັດແຖວນາງອ້ອມ ຫຼືວ່າລູກ ຫຼືວ່າຫຼານ ຫຼືທາງໃຜເຄີຍ ທາງຝ່າຍຄູຍ່າກໍນັ່ງອ້ອມນຳກັນເບິດ ຫຼືວ່າຂອງຊາວບ້ານ ນັ້ນລະເນາະ. ແບບນີ້ນະ ກໍເປັນພິທີ 12 ຂອງ 14 ຂອງຊົນເຜົ່າລາວເທິງ. ແຕ່